ສະບາຍດີ. ນີ້ ອ້າຍໂອກາເຮັດດູ. ສະບາຍດີ. ນີ້ພີ່ນ້ອງ ອັນນີ້ຄືບ້ານສາມສາວເນາະພີ່ນ້ອງ ຫຼືວ່າເປັນສີກັນເປື້ອນ ແລ້ວກໍປະຕູປ່ອງຢ້ຽມ ປະຕູໜ້າຕ່າງເພິ່ນ ຕັ້ງແຕ່ລ້ຽມຕີນເສົານີ້ມາຮອດພຸ້ນເລີຍພີ່ນ້ອງເນາະ. ນີ້ ອັນນີ້ຄືທາງດ້ານຂ້າງເນາະ. ກາບສຸກສະບາຍດີ ບັນຍາກາດຍາມເຊົ້າ ແຕ່ແດດແຮງໆ ທ່ານຜູ້ຊົມເນາະ. ຕອນນີ້ປະມານເວລາ 7 ໂມງ 30 ນາທີ. ສຳລັບຄລິບວິດີໂອນີ້ເນາະ ບ່າວຕຸກຈະໄດ້ເດີນທາງມຸ່ງໜ້າສູ່ບ້ານຕຸ່ມລີ ເພື່ອຈະໄປອັບເດດບ້ານຂອງສາມໃບເຖົາເນາະ ຫຼືວ່າສາມສາວເຜົ່າຕະໂອ້ຍເນາະ. ເອົາ ບາຍດີກ່ອນ ສະບາຍດີໄວ້ ບາຍດີ ບາຍດີ ທຸກ່ອນ ທຸກ່ອນ ເລັວ. ເອົາ ບໍ່ຊັ້ນພໍ່ບໍ່ໃຫ້ໄປນຳໃດ ພໍ່ບໍ່ໃຫ້ໄປນຳໃດ. ເອົາ ສະບາຍດີໄວ້ ສະບາຍດີ. ເອົາ ເວົ້າດີໆ ເວົ້າດີໆ. ສະບາຍດີ ສະບາຍດີແມ່. ສະບາຍດີ. ເອົາ ກໍຢ່າເຮັດແນວນັ້ນລະວະລູກ ໃຫ້ເຫັນໜ້າ ໃຫ້ເຫັນໜ້າ. ສະບາຍດີ ສະບາຍດີ. ເອີຍ ພົບກັບນິຕາ ນິຕາ. ວ້າຍ ອາຍພີ່ນ້ອງເອີຍ ອາຍ. ສຳລັບມື້ນີ້ເນາະ ບ່າວຕຸກກໍໄດ້ເດີນທາງມານີ້ແຫຼະ ເພື່ອເອົານ້ຳມັນພີ່ນ້ອງເອີຍເນາະ ໄປຕິດໃສ່ຈັກ ເພື່ອຈະໄປຈອດໂຄງເຫຼັກ ເພາະວ່າໄຟມັນບໍ່ແຮງ ແລ້ວກໍຊື້ຖ່ານ ຊື້ເຄື່ອງຢູ່ຂອງກິນເຕັມຫຼັງກະບະລົດຕອນນີ້ເນາະ. ແນວຢູ່ແນວກິນ ມີໜໍ່ໄມ້ ມີຊີ້ນ ຜັກ ແລ້ວກໍຊິໄປແວ່ຊື້ປາເນາະ ຫຼາຍຢ່າງເລີຍ ເອົາງ່າຍໆຊະເນາະ. ທີ່ໄດ້ເດີນທາງມາກໍຄືໄປແລ່ນເຕັ້ນ ໄປວຽກເນາະ ໃຫ້ກັບທາງຊ່າງອຸ້ມ ເວລາເພິ່ນມີວຽກຂາດເຫຼືອຫຍັງ ບ່າວຕຸກກໍຕ້ອງໄດ້ເດີນທາງວ່າຊັ້ນຊະເນາະ ເດີນທາງມາຊື້ເຄື່ອງຊື້ຂອງ. ເອົາໜ້ອຍ ມາເອົາລູກນະ ນີ້ແຫຼະ ລູກສາວຫົວແກ້ວຫົວແຫວນພີ່ນ້ອງ ໄປໃສນັ້ນກໍຕ້ອງຢາກໄປນຳເນາະ ຢາກໄປນຳພໍ່ນີ້ແຫຼະ ເພື່ອຊິໄປແຕ່ລະມື້ໄດ້ເນາະ. ເອົາໄປຫຼິ້ນນຳນ້ອງໄປ ໄປຫາເອົາກາບໍ່? ໄປບໍ່? ໄປເນາະ ເອົາໄປຫາເອົາກາເດີ ພໍ່ໄປຫາເງິນເດີ ພໍ່ໄປເວະເດີ ໄປຫາເງິນຊື້ປຸໃຫ້ຫຼອຍເດີ. ຫຼອຍຢູ່ນຳເອົາກາເດີ ຢູ່ນຳປ້າຢູ່ນຳແມ່ເດີ ເພິ່ນຈົບເດີ. ເອົາໄປ ໄປ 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 ເອົາໄປເລີຍ ໄປເລີຍ ໄປເລີຍ ເອົາໄປຫານ້ອງພຸ້ນ ເບິ່ງນ້ອງພຸ້ນ ໄປເລີຍ ແລ່ນເລີຍ ແລ່ນເລີຍ ແລ່ນເລີຍພຸ້ນ ເລັວໆໆໆ. ເອົາຫຍັງ ຄັນຫຍັງຫັ້ນນະ ຄັນຕຸ່ມ ໄປ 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 ຍ່າງ ວ້າ ພຸ້ນ ພຸ້ນ ເບິ່ງບ່າວອ້າຍຄົນຫຼໍ່ພຸ້ນ ວ້າ ສະບາຍດີ ສະບາຍດີ ແນ່ ເຫັນບໍ່ ເຫັນບໍ່ ຕື່ນແລ້ວບໍ່ຫວາ ວ່າອ້າຍຕື່ນແລ້ວບໍ່ຫວາ. ອັນນີ້ອ້າຍອອກການີ້ເນາະ ລູກປ້ານີ້ເນາະ ນີ້ ມີຫຍັງນະ ເຫັນບໍ່ນີ້ ໂອະ ໂອະ ນີ້ ນີ້ຕາຈະເປັນຕຸ່ມຫຍັງນີ້ພີ່ນ້ອງ ນີ້ ເປັນຕຸ່ມໃນຫົວເຂົ່ານີ້ກໍເປັນເນາະ ບາດບັກໃຫຍ່ນີ້ ທາຢາໃສ່ລະ. ຕາເປັນຫຍັງນະ ຕາເປັນຫຍັງ ໂອະ ໂອະບໍ່ ໂອະບໍ່. ສະບາຍດີກ່ອນ ສະບາຍດີໄວ້ ສະບາຍດີກັບອ້າຍອອກກາໄວ້ ສະບາຍດີກ່ອນ ຍົກມື ສະບາຍດີ. ນີ້ ອ້າຍອອກກາເຮັດດູ ສະບາຍດີ ສະບາຍດີ. ໂອ້ຍ ໂອ້ຍ ຫົວຊົນກັນ ຫົວຊົນກັນ ນ້ອງເຈັບເດ້. ຢູ່ນຳອ້າຍອອກກາເດີ ເຈົ້າເດີ ພໍ່ໄປວຽກກ່ອນເດີ ໂອເຄ. ແລ້ວພໍ່ຊື້ນົມມາຝາກເນາະ ໂອເຄ. ເອົາ ບາຍບາຍກ່ອນ ບາຍບາຍກ່ອນ ບາຍບາຍ ບາຍບາຍເລີຍ ບາຍບາຍເລີຍ ບາຍບາຍ. ພໍ່ໄປກ່ອນເດີ ບາຍບາຍເດີ ບາຍບາຍເດີ. ມາ ມາ ພໍ່ແພງແດ່ ພໍ່ແພງແດ່ ພໍ່ແພງແດ່. ເອີຍ ເຂີນແລ້ວ ສ່ຳນີ້ກໍຮູ້ເຂີນແລ້ວພີ່ນ້ອງ. ມາ ແພງແດ່ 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 ເບິ່ງນະ ອຸ້ຍ ນ້ອຍນີ້ ມາແພງອອກກາກໍໄດ້ ແພງອອກກາກໍໄດ້. ເຫັນອອກກາຍັງໃຫ້ຫອມ ມາ ເອົາຫອມພໍ່ຊະ ແພງພໍ່ ແພງພໍ່ ເອົາໄປ ເອົາໄປ ແພງເດ້. ບາຍບາຍ ບາດນີ້ ບາຍບາຍເດີ ບາຍບາຍ. ໄປກັນເດີ. ເຖິງເວລາແລ້ວພີ່ນ້ອງເນາະ ຢູ່ກັບຄອບກັບຄົວ ຕອນນີ້ກໍກຳລັງຈະໄດ້ເດີນທາງອອກສູ່ສະໜາມແລ້ວ ກໍຄືໄປອັບເດດບ້ານສາມສາວວ່າໄປຮອດໃສແລ້ວ. ຫຼັງຈາກທີ່ບ່າວຕຸກເດີນທາງມາບ້ານກໍສອງມື້ ເພື່ອຈະມາຊື້ເຄື່ອງຂອງ ແລ້ວກໍມາເບິ່ງລູກຫຼານຄອບຄົວແດ່ພີ່ນ້ອງ. ເອົ້າ ຈັ່ງໃດກໍຈະໄປຮອດພຸ້ນແຫຼະ ບ່າວຕຸກຈະອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມອີກ. ກາບທັກທາຍສະບາຍດີ. ຕອນນີ້ບ່າວຕຸກເດີນທາງມາຮອດບ້ານຕຸ່ມລີເກົ່າ ເມືອງຕະໂອ້ຍ ແຂວງສາລະວັນແລ້ວທ່ານຜູ້ຊົມເນາະ. ເອົ້າ ດຽວມື້ນີ້ມາໄດ້ເຫັນຄວາມແຕກຕ່າງຢ່າງແນ່ນອນ, ແຕ່ວ່າຕອນເຊົ້າ ຊ່ວງເຊົ້ານີ້ສາມສາວເພິ່ນບໍ່ໄດ້ມາເນາະ. ບ່າວຕຸກຈະມາອັບເດດບ້ານຂອງສາມສາວໃຫ້ຜູ້ທ່ານຜູ້ຊົມໄດ້ຕິດຕາມຮັບຊົມນຳກັນວ່າໄປຮອດໃສແລ້ວເນາະ, ຮອດຈັກເປີເຊັນແລ້ວ, ຮອດຈັກຂັ້ນຕອນແລ້ວ. ດຽວມາລຸ້ນໄປຕາມໆກັນທ່ານຜູ້ຊົມ. ນີ້ ຕຶບ ນີ້ພີ່ນ້ອງ, ອັນນີ້ຄືບ້ານສາມສາວເນາະພີ່ນ້ອງ. ເປັນຈັ່ງໃດ? ປາໂຕ ເນາະ ຄວາມແຕກຕ່າງຫຼັງຈາກທີ່ບໍ່ໄດ້ອັບເດດໃຫ້ທ່ານຜູ້ຊົມຕິດຕາມຮັບຊົມ, ເດີນທາງເມືອບ້ານສອງມື້ ກັບມາເຫັນຄວາມປ່ຽນແປງເລີຍ. ເອົ້າ ດຽວຈະມາອັບເດດທາງດ້ານໃນກ່ອນເນາະ, ເອົາດ້ານໃນເລີຍ ແລ້ວເຮົາຈະອອກທາງດ້ານນອກ. ນີ້ ອັນນີ້ຄືທາງດ້ານໃນພີ່ນ້ອງ, ດ້ານໃນຈະເປັນສີຂາວພີ່ນ້ອງເນາະ, ເປັນສີຂາວງາມໆເລີຍ. ນີ້ມີປະຕູມ້ວນ ປະຕູມ້ວນທັງສອງບານທາງດ້ານໜ້າປັບເນາະ. ອັນນີ້ເປັນສີຂາວ ນີ້ ທີມງານຊ່າງເກັບລາຍລະອຽດລຽບຮ້ອຍ ຈົບງາມເລີຍພີ່ນ້ອງ. ນີ້ ເບິ່ງນຳກັນເນາະ, ນັບຕັ້ງແຕ່ພີ້ລະ ປູກະໂລ ປູກະເບື້ອງພີ້ລະເນາະພີ່ນ້ອງ, ປູກະເບື້ອງ ຫຼືວ່າກະເບື້ອງປູພື້ນ ເພິ່ນເຮັດຢ່າງຈົບງາມເລີຍເນາະ. ສີທີ່ເພິ່ນທາ ແລ້ວກະບ່ອນອັນນີ້ເພິ່ນຂັດຢ່າງດີລະອຽດຈົບງາມເລີຍ, ທີມງານຊ່າງຈັດໄປເລີຍພີ່ນ້ອງ. ນີ້ ເພິ່ນຂັດໃຫ້ລະອຽດ ໃຫ້ຈົບໃຫ້ງາມເນາະ, ບໍ່ມີແຕກ ບໍ່ມີແຫງ ບໍ່ມີຮ້າວ ເນື່ອງຈາກວ່າເພິ່ນປູໜາ ກະເບື້ອງເຮົານີ້ປູໜາ ລຸ້ນໜາລຸ້ນດີເລີຍ ທີ່ເພິ່ນຈັດການເນາະ. ຊ່າງມີຝີມື ຊ່າງຊຳນານງານ. ນີ້ ອັນນີ້ຄືສີທາງດ້ານໃນພີ່ນ້ອງ, ຊ່າງອຸ້ມເພິ່ນເກັບລາຍລະອຽດແລ້ວເນາະ, ນັບຕັ້ງແຕ່ຕີນເພິ່ນກໍທາສີແດງ ຫຼືວ່າເປັນສີກັນເປື້ອນ, ແລ້ວກໍປະຕູປ່ອງຢ້ຽມ ປະຕູໜ້າຕ່າງ ເພິ່ນເກັບລາຍລະອຽດແລ້ວ. ນີ້ ອັນນີ້ເພິ່ນກຳລັງວັດແທກເນາະ, ໃສ່ເຊືອກວັດແທກເພື່ອຈະທາສີພີ່ນ້ອງ, ທາສີ. ສີທາງດ້ານໃນຄືຊ່າງອຸ້ມເປັນຜູ້ຈັດການເນາະ, ເປັນຜູ້ບໍລິຫານ ຜູ້ຈັດການເອງເລີຍ. ນີ້ຄວາມງາມໃຫ້ເບິ່ງເອົາພີ່ນ້ອງ, ນີ້ ໄມ່ມີທີ່ຕິເນາະ. ນີ້ ເຮົາແນມເຂົ້າມາປຶບ ນີ້ເນາະ, ແນມຕັ້ງແຕ່ດ້ານໃນໄປສູ່ທາງດ້ານນອກ. ງາມຫຼາຍ ງາມຫຼາຍ ສີງາມ ສີແຈ້ງເນາະ, ເວລາເຮົາໄຕ່ໄຟແຮງງາມ. ເອົ້າ ມາເບິ່ງທາງດ້ານໃນຫ້ອງບາດນີ້ ປາບ ນີ້ ວ້າວ ນີ້ບໍ່ທັນໄດ້ໄຕ່ໄຟເດ້ນີ້ໃດ໋. ສີງາມພີ່ນ້ອງເນາະ, ສີປະຕູກັບສີນີ້ເອົາສີດຽວກັນເລີຍພີ່ນ້ອງ. ນີ້ເປັນສີກັນໄມ້ ງາມໆເນາະ. ວ້າວ ຫ້ອງສາມສາວ ຫ້ອງສາມສາວງາມຫຼາຍ. ບາດນີ້ຫ້ອງນີ້ ບາດນີ້ ປຶບ ເຂົ້າໄປ ວ້າວ ແຈ້ງເລີຍພີ່ນ້ອງ. ແຕ່ວ່າຍັງຂິວຢູ່ເນາະ ສີເນາະ, ສີຍັງຂິວຢູ່. ຕົວທີ່ວ່າມັນເປັນດ່າງເປັນດາວຍັງບໍ່ທັນເຂົ້າກັນນະ, ເພິ່ນກໍຊິເກັບຕາມຫຼັງ, ຊ່າງອຸ້ມເພິ່ນຊິເກັບລາຍລະອຽດຕາມຫຼັງເພິ່ນວ່າ. ນີ້ຄືທາງດ້ານໃນຫ້ອງ. ມາ ໄດ້ເຮືອນງາມຄັກແທ້ ສາມສາວນີ້ເນາະ. ນີ້ແຫຼະພີ່ນ້ອງ, ອັນນີ້ຄືລາຍລະອຽດທາງດ້ານໃນເພິ່ນ ຖືວ່າຢາກສົມບູນແລ້ວເດ້, ພໍແຕ່ທາກັນເປື້ອນຕີນເສົານີ້ກໍຖືວ່າສົມບູນເລີຍ, ແລ້ວກໍເກັບລາຍລະອຽດເນາະ ທາງດ້ານໃນ. ທາງດ້ານໃນນີ້ກໍຄືເຮົາຖູພື້ນຖູຫຍັງ ແລ້ວກໍປູນີ້ກໍເອົາໄປໂບກໄປຫຍັງທາງດ້ານຫຼັງ ແລ້ວກໍຖືວ່າລຽບຮ້ອຍ. ໂອ້ ໄວເນາະຊ່າງອຸ້ມເນາະ. ໂອ້ ສຸດຍອດເລີຍການເລັ່ງງານນີ້ເນາະ, ເລັ່ງງານຂະໜາດເລີຍ. ໃຊ້ເວລາຈັກມື້ນີ້ ທາສີທາຫຍັງທາງດ້ານໃນ? ມື້ເຄິ່ງ. ມື້ເຄິ່ງເນາະ. ໂອ້ ຊ່າງອຸ້ມຈັດການເອງເລີຍ. ການເອງເລີຍ. ບໍ່ທຳມະດາພີ່ນ້ອງ ເນາະ. ງານສີນະເຮົາເຮັດ. ງານສີນີ້ແມ່ນຊ່າງອຸ້ມເນາະ, ຄົນອື່ນບໍ່ໃຫ້ກ່ຽວວ່າຊັ້ນຊະເນາະ. ເພິ່ນເກັບລາຍລະອຽດໝົດແລ້ວ, ຖືວ່າຄືບໜ້າໄປຫຼາຍເນາະ. ທາງດ້ານໃນມີແຕ່ທາສີ ຍັງແຕ່ເທົ່ານີ້ແມ່ນບໍ່? ແມ່ນ. ເທົ່ານີ້ ແລ້ວກະເກັບລາຍລະອຽດສີຂາວນັ້ນເນາະ. ແມ່ນ. ທາສີຮອງພື້ນ ແລ້ວທາສີຂາວທັບແມ່ນບໍ່? ແມ່ນ. ນີ້ຄືລາຍລະອຽດຂອງເພິ່ນເນາະ, ຖືວ່າລຽບຮ້ອຍພາຍໃນມື້ເຄິ່ງພີ່ນ້ອງ. ມື້ເຄິ່ງນີ້ຖືວ່າເກັບລາຍລະອຽດໄດ້ສ່ຳນີ້ ຖືວ່າສຸດຍອດແລ້ວເນາະ. ຖືວ່າ FC ຫຼາຍໆທ່ານກະຄອມເມັນເຂົ້າມາວ່າທີມງານຊ່າງອຸ້ມນີ້ເຮັດວຽກໄວ ລວດເລັວທັນໃຈ. ຖ້າຢູ່ໄທນີ້ ໂອ້ ຄິວເຕັມເພິ່ນວ່າເນາະ, ເຂົາຈອງຄິວນີ້ເຕັມເລີຍເນາະ. ອັນນີ້ຄືລາຍລະອຽດທາງດ້ານໃນ ຖືວ່າໂອເຄແລ້ວ, ເຂົ້າບານປະຕູນີ້ຫຍັງລຽບຮ້ອຍ. ແຕ່ວ່າໂຕນີ້ແມ່ນຊື້ມາເພື່ອຈະຊີມື້ແລງນີ້ນະ, ເພິ່ນຈະຊີຮູຊີຫຍັງ ເຮັດໃສ່ກອນປະຕູນີ້ເນາະ, ໃສ່ລູກບິດໂຕນີ້. ອັນນີ້ເປັນສະເປສີກັນມ້ຽງໂຕນີ້ເນາະ, ສີດເອົາເລີຍ ສະບາຍ. ເກັບລາຍລະອຽດເທິງຫຼັງຄາ ແມ່ນຫຍັງຕ່າງໆ ໂຕໃດທີ່ວ່າຍັງບໍ່ທັນຄົບຖ້ວນ ແມ່ນບໍ່ຊ່າງອຸ້ມ? ຖືວ່າລຽບຮ້ອຍເນາະ. ມີແຕ່ທາງດ້ານຫຼັງແມ່ນບໍ່ບັດນີ້? ແມ່ນ. ເທກັນເປື້ອນກໍລຽບຮ້ອຍແລ້ວ. ເທແລ້ວ ເທແລ້ວວານ ແລ້ວວານນີ້ ມີວຽກເພີ່ມເຂົ້າມາໜ້ອຍໜຶ່ງແນ່ນະ. ອີກຫຍັງອີກ? ຫຼວງຕາເພິ່ນວ່າຂໍເນາະ ຂໍນຳ ຂໍນຳຊ່າງອຸ້ມ ໃຫ້ຊ່າງອຸ້ມນີ້ຊື້ເຫຼັກມາຈອດຕາໜ່າງເຮັດກັນຂະໂມຍໄດ້ບໍ່ ສອງຫ້ອງ ຂໍແຕ່ສອງຫ້ອງ ເພິ່ນວ່າ ຂໍນຳທີມງານ ຂໍແຮງງານນຳທີມງານເຮັດໃຫ້ແດ່ ຄືສອງຫ້ອງນະ ສີ່ບານປະຕູນະ ເອົາເຫຼັກຈອດໃຫ້ໄດ້ບໍ່ ເພິ່ນວ່າ ເຮັດກັນຂະໂມຍຄືຢູ່ເຮືອນນະນະ ເຮັດໃຫ້ແດ່ ເພາະວ່າເປັນຜູ້ຍ່າຜູ້ຍິງຢູ່ກາງຄ່ຳກາງຄືນ ຢ້ານຂີ້ລັກງັດແງະເນາະ. ຮັບປາກວ່າໄດ້ເນາະ ຊ່າງອຸ້ມເນາະ. ໄດ້ ໄດ້ ໄດ້. ອ້າວ ໂອເຄ ບໍ່ເປັນຫຍັງ ເພິ່ນວ່າໄດ້ ດຽວຈັດໃຫ້ຫຼວງຕາເດີ ຫຼວງຕາເດີ. ນີ້ຊ່າງອຸ້ມວ່າເພິ່ນວ່າໂອເຄແລ້ວ ບໍ່ມີບັນຫາເນາະ ໄດ້ເລື່ອງເພິ່ນວ່າ. ອ້າວ ນີ້ແຫຼະພີ່ນ້ອງ ປາດໂທ້ ງາມອີ່ຫຼີເນາະ. ທຳອິດວ່າມີຄົນຄອມເມັນມາວ່າ ກະໂຫຼບໍ່ງາມ. ໂອ້ ບໍ່ງາມໄດ້ຈັ່ງໃດ ພີ່ນ້ອງມາເບິ່ງດ້ວຍຕາຕົວເອງໂລດເດີເນາະ ງາມ. ມັນເຂົ້າກັນປັບເລີຍກັບສີຂາວນີ້ນະເນາະ. ແລະສີນີ້ນີ້ ຖ້າເປັນສີອື່ນນີ້ ຖ້າເປັນສີຂາວບໍ່ສີອື່ນນີ້ ມັນຈະ ເວລາມີຂີ້ຝຸ່ນຂີ້ຫຍັງນີ້ ມັນຈະມອງເຫັນເລີຍ ຫຼືວ່າເບິ່ງເຫັນເລີຍວ່າມັນເປື້ອນ. ແຕ່ກະເບື້ອງລາຍໄມ້ໂຕນີ້ນີ້ ມັນຈະເກັບທຸກລາຍລະອຽດ ກໍຄືເວລາມັນເປື້ອນມັນຫຍັງ ມັນກະຈະບໍ່ຄ່ອຍເຫັນວ່າມັນເປື້ອນເນາະ. ມັນຈະງາມ ວ່າງ່າຍໆຊະ ມັນຈະກະຈ່າງໃສ ເວລາເຮົາເປີດໄຟໃສ່ກະທົບກັບສີຂາວນີ້ ໂອ້ ແຮງງາມພີ່ນ້ອງເນາະ. ອັນນີ້ງາມຫຼາຍ ຍອມຮັບວ່າງາມ. ບ່າວຕຸກກໍບໍ່ແມ່ນວ່າຍ້ອງຕໍ່ໜ້າຊ່າງອຸ້ມດອກເນາະ ທ່ານຜູ້ຊົມກໍຄືຊິໄດ້ເຫັນໄປນຳກັນວ່າມັນງາມແທ້ບໍ່. ອັນນີ້ຄືຄວາມຄືບໜ້າພີ່ນ້ອງ ນີ້ ຖືວ່າທີມງານຊ່າງເຮົານີ້ກໍເລັ່ງງານເຮັດວຽກຕາມລະບົບເລີຍ. ເອົາ ມາເບິ່ງທາງດ້ານຂ້າງບາດນີ້ ດ້ານຂ້າງນີ້ ດ້ານຂ້າງນີ້ກໍຄືຊ່າງອຸ້ມເພິ່ນເທກັນເປື້ອນລຽບຮ້ອຍເນາະ ບໍ່ຖ້າໃຫ້ບອກພີ່ນ້ອງເອີຍ ເພິ່ນຈັດການແລ້ວເນາະ. FC ຄອມເມັນມາປຸບ ຊ່າງອຸ້ມຈັດການປັບໂລດນີ້ພີ່ນ້ອງ. ແຕ່ວ່າເຮົາເຮັດຕາມດິນ ຕາມເນື້ອທີ່ດິນພີ່ນ້ອງ. ຊ່າງອຸ້ມຖ້າເທປະມານ ອອກມາຈາກເຮືອນປະມານ 80 ເຊັນບໍ່ 80 ເຊັນພີ່ນ້ອງ 80 ຊັງຕີແມັດເນາະ ບໍ່ຮອດ 1 ແມັດ. ເນື່ອງຈາກວ່ານີ້ແຫຼະ ມັນຕ້ອງໄດ້ຈົ່ງໄວ້ 30 ເຊັນ ເນື່ອງຈາກວ່າ ໜຶ່ງ ເຮັດກຳແພງເນາະ ເພາະວ່າເຮົາຍັງກຳນົດບໍ່ໄດ້ວ່າໃນອະນາຄົດເບື້ອງໜ້ານີ້ ເພິ່ນຊິຂາຍຕໍ່ໃຫ້ເຮົາບໍ່. ຖ້າກໍລະນີເພິ່ນປັນໃຫ້ເຮົາຈັກ 5 ແມັດເນາະ ມັນກະດີ. ແຕ່ຖ້າສົມມຸດເພິ່ນບໍ່ປັນໃຫ້ ໃນກໍລະນີຫັ້ນນະ ຖ້າສົມມຸດເພິ່ນບໍ່ປັນໃຫ້ ເຮົາກໍພໍໄດ້ຈົ່ງໄວ້ ເຫຼືອໄວ້ເພື່ອຈະເຮັດຮົ້ວ ຫຼືວ່າປູກຜັກນີ້ເນາະ ຕາມກຳແພງນີ້ ຕາມແຄມໆນີ້ພີ່ນ້ອງ ຕາມຮົ້ວນີ້ ລຽບຮົ້ວນີ້ ປູກຜັກໝີ່ຊີຊໍ ຫຼືວ່າປູກຕົ້ນໄມ້ໃສ່ເນາະ ເຮົາກໍຕ້ອງໄດ້ຈົ່ງໄວ້ເພື່ອປູກນັ້ນປູກນີ້ເນາະ. ແລ້ວກໍໂຕນີ້ກໍເທກັນເປື້ອນລຽບຮ້ອຍ ນັບຕັ້ງແຕ່ພີ້ແຫຼະເນາະ ນີ້ ປຶບ ຕັ້ງແຕ່ຫຼ່ຽມຕີນເສົານີ້ມາຮອດພຸ້ນເລີຍພີ່ນ້ອງເນາະ. ໂອ້ ງາມບໍ່ລະບາດນີ້ ງາມບໍ່ລະພີ່ນ້ອງ ເບິ່ງນຳກັນ ອັບເດດໄປເທື່ອລະຢ່າງເນາະ. ນີ້ ແຕ່ຂະໜາດສີທາງນອກນີ້ຍັງບໍ່ທັນໄດ້ທາເດ້ພີ່ນ້ອງເອີຍ. ຊ່າງອຸ້ມຍັງບໍ່ທັນໄດ້ເກັບລາຍລະອຽດເນາະ ຫຼືວ່າຍັງບໍ່ທັນໄດ້ທາ ແຄ່ເພິ່ນທາສີແດງ ມັນຈະອອກສີແດງ ຫຼືວ່າສີສົ້ມແນວນີ້ເນາະ. ນີ້ໃສ່ມັນກໍຍັງເດັ່ນແລ້ວນະນີ້ນະ ນີ້ເດັ່ນປະການຕາເລີຍພີ່ນ້ອງ. ນີ້ມີກັນເປື້ອນໃສ່ຄັກແນ່ເນາະ. ຊ່າງອຸ້ມຖືວ່າທຳງານໄວ ລວດເລັວທັນໃຈພີ່ນ້ອງ ທີມງານເພິ່ນນີ້ໄດ້ເລື່ອງ. ອໍ ອັນນີ້ກໍຊື້ມາກໍໄດ້ໃຊ້ງານແລ້ວເນາະ. ເປັນຈັ່ງໃດ ຄັກຢູ່ຕິ? ຄັກຢູ່ເນາະ. ນີ້ພີ່ນ້ອງ ຊື້ຢູ່ຕາໂອ້ຍ ບ່າວຕຸກຊື້ຢູ່ຕາໂອ້ຍກັບຊ່າງອຸ້ມມາ ເພື່ອຈະນີ້ແຫຼະ ໃຊ້ໃນງານນີ້ແຫຼະ. ຖ້າປະເພດແບບນີ້ຕ້ອງແບບຕິດເພດານບໍ່ ຝາຜະໜັງເນາະ ຂຶ້ນທາສີ ຫຼືວ່າຂຶ້ນ ບໍ່ແມ່ນຂຶ້ນທາສີ ກໍລະນີແບບວ່າຂຶ້ນສາບຝາຜະໜັງນັ້ນນີ້ເນຍ ເໝາະເຈາະເລີຍພີ່ນ້ອງນີ້ ຄົບວົງຈອນ. ນີ້ມາເບິ່ງທາງດ້ານພີ້ບາດນີ້ ອ້າວ ອັບເດດທາງດ້ານນີ້ ປາດໂທ້ ພີ່ນ້ອງເອີຍ ຄັກອີ່ຫຼີເນາະ. ເອົາ ອອກມາໄກໆກ່ອນ ມາເບິ່ງຄວາມງາມ ຊົມຄວາມງາມຂອງບ້ານສາມສາວກ່ອນເນາະ. ນີ້ ອັນນີ້ຄືທາງດ້ານຂ້າງເນາະ ດ້ານຂ້າງ ຖ້າເຮົາທາສີເຂົ້າໄປປຸບນີ້ ໂອ້ ແຮງງາມພີ່ນ້ອງເອີຍ ແຮງເຫັນຄວາມແຕກຕ່າງຫຼາຍນີ້ເນາະ. ແນມອອກໄປນີ້ກໍເຫັນທາງ ວິວງາມໆທາງດ້ານພີ່ນ້ອງນີ້ ທຳມະຊາດທຳເລ ສຸດຍອດ ໄມ່ມີທີ່ຕິພີ່ນ້ອງເອີຍ. ບາດນີ້ເຮົາມາເບິ່ງທາງດ້ານນີ້ ນີ້ ອັນນີ້ຄືທີ່ກັນເປື້ອນອອກຈາກຝາຜະໜັງອອກມາເນາະ. ທາງນີ້ກໍ 80 ແມ່ນບໍ່? 80 ສ່ຳກັນພີ່ນ້ອງນີ້ ບໍ່ຮອດແມັດ ແຕ່ວ່າໂອເຄແລ້ວ ສ່ຳນີ້ຖືວ່າໄດ້ເລື່ອງແລ້ວພີ່ນ້ອງເອີຍ. ນີ້ເພິ່ນເທໃຫ້ແລ້ວລຽບຮ້ອຍພີ່ນ້ອງນີ້. ເອົາ ເບິ່ງນຳກັນ. ນີ້ກໍຄືເທແຕ່ວ່ານີ້ລຽບຮ້ອຍແລ້ວໄດ໋ນີ້ເນາະ. ເປັນຈັ່ງໃດພໍ່ເຖົ້າ ສະບາຍດີ? ໂອ້ ຄັກຢູ່ບໍ່? ບໍ່ເມື່ອຍບໍ່? ບໍ່ ແຂງແຮງ ແຂງແຮງເນາະ ທຳມະດາເນາະ. ທຳມະດາ. ນີ້ພໍ່ເຖົ້າ ພະແນກກອຍປູນພີ່ນ້ອງເອີຍ. ເຮັດວຽກ ກາງເວັນເຮັດວຽກ. ຄ່ຳໆ ແລ້ວລົງຫາກິນ. ໂອ້ ຄ່ຳໆ ລົງໄປຫາກິນນີ້ ໄປໃສ່ມອງອີກບໍ່ເຈົ້າ? ໃສ່ມອງ. ໂອ້ ປາໄດ້ ໂອ້ ໄດ້ກິນປານຳເຈົ້າເນາະ. ນີ້ ເຂົາກິນເລີຍ ຊ່ວຍນ້ອງກິນ. ແຊບໄດ໋ປາເຊລະນອງເນາະ ແຊບເພິ່ນວ່າເນາະ. ນີ້ພີ່ນ້ອງ ນີ້ແຫຼະພໍ່ເຖົ້າ ເພິ່ນກະມາຢູ່ໃນທີມງານຊ່າງອຸ້ມເນາະ ມາຫາເງິນພໍໄດ້ຕື່ມກັນຊື້ລົດຈັກເພິ່ນວ່າເນາະ. ເພິ່ນຢາກໄດ້ລົດຈັກຂີ່ເນາະ ຫຼືວ່າພາສາໄທເອີ້ນວ່າມໍໄຊນັ້ນແຫຼະ ລົດມໍເຕີໄຊເນາະ. ເພິ່ນກໍໄດ້ມາຫາຮັບຈ້າງຮັບບ່າຍນີ້ແຫຼະພີ່ນ້ອງເອີຍ. ເປັນພໍ່ກະແດງເພິ່ນນະເນາະ ບໍ່ມີລູກ ອາໄສເອົາເມຍຢູ່ເມືອງນອງ ແລ້ວກະໄດ້ແຕ່ເມຍຫັ້ນແຫຼະເນາະ ຢູ່ນຳເມຍ ແລ້ວກະລູກເມຍແມ່ນບໍ່? ເນາະ ແມ່ນບໍ່? ແມ່ນ. ນີ້ແຫຼະ ເພິ່ນກໍຍັງເຫື່ອຍັງແຮງ ເສຍດາຍແຕ່ວ່າເພິ່ນ ອາຍຸເພິ່ນເພີ່ມຂຶ້ນແລ້ວ. ຖ້າສົມມຸດອາຍຸເພິ່ນຍັງໜຸ່ມຍັງນ້ອຍນີ້ ໂອ້ ຄັກເລີຍ ສຸດຍອດເລີຍ. ຊ່າງອຸ້ມນີ້ຮັບເອົາໄປເປັນລູກມືປະຈຳເລີຍເນາະນີ້ເນາະ. ໂອ້ ດຸພີ່ນ້ອງ ບໍ່ຖ້າບອກເລື່ອງວຽກເລື່ອງງານນີ້ ເພິ່ນເກັ່ງເພິ່ນໄວເນາະ ວ່ອງໄວທັນໃຈເນາະ. ຄວາມໝາຍຄືຕື່ນຕົວ ເພິ່ນນີ້ສຸດຍອດເລີຍ. ເອົາ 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 ຈົກ ຈົກ ສວນ ອອກ ຕີນນະ ນີ້ ຄວາມຫັນຄວາມແຮງພີ່ນ້ອງ. ກອຍປູນ ພະແນກເພິ່ນເນາະ ພະແນກກອຍປູນ ໄດ້ເລື່ອງ. ເອົາ ເບິ່ງທາງດ້ານຂ້າງບາດນີ້ເນາະ ເບິ່ງທາງດ້ານຂ້າງບາດນີ້ພີ່ນ້ອງເນາະ. ນີ້ ນີ້ຄືບ້ານສາມສາວ. ເອົາ ຈັດໃຫ້ຕາມຄຳຂໍເລີຍເດີພີ່ນ້ອງເດີ ວ່າເພິ່ນຄອມເມັນມາຫຼາຍວ່າໃຫ້ເຮັດປະຕູອອກທາງຫຼັງບ້ານເດ້. ເຮົາເຮັດໃຫ້ເລີຍເດີນີ້ເດີ ປະຕູທາງຫຼັງບ້ານ ເຮືອນຄົວເນາະ. ນີ້ ແລ້ວກໍທີມງານເຮົາກໍຕ້ອງໄດ້ຊີເຫຼັກນີ້ ແຂງໆ ແກ່ງໆ ໃສ່ເລີຍນີ້ເນາະ ເພື່ອຍຶດເກາະ ບໍ່ໃຫ້ມັນແຕກ ມັນຮ້າວ ມັນແຫງ. ນີ້ທີມງານເຮົາເຮັດເນາະ. ອັນນີ້ພຽງຈົ່ງໄວ້ແຕ່ 20 ເຊັນຊື່ໆ ພີ່ນ້ອງ. ນີ້ ມີຫ້ອງນ້ຳຕິດຫ້ອງຄົວ ທີມງານຊ່າງກຳລັງເລັ່ງເລີຍ ຖືວ່າເພິ່ນຢາກເລັ່ງປິດຈັອບໃຫ້ມັນໄວທີ່ສຸດເທົ່າທີ່ຈະໄວໄດ້ເນາະ ເພາະວ່າຫຼາຍຄົນກໍຄິດຮອດເມຍແລ້ວເພິ່ນວ່າເນາະ ຄິດຮອດລູກຄິດຮອດເມຍ. ຜູ້ເວົ້ານີ້ບໍ່ທັນມີເມຍຊະໄດ໋ນັ້ນນະ ຫາກວ່າຄິດຮອດລູກຄິດຮອດເມຍເພິ່ນວ່າ. ເອົາ ຕ້ອງຂໍໂທດຂໍອະໄພເດີນີ້ເນາະ ທາງຫຼັງກໍຊິມີແບບໝວກກັນນັອກ ມີຫຍັງລະເຕັມເລີຍນີ້ ທາງດ້ານຫຼັງນີ້ເນາະ ແຕ່ວ່າຕ້ອງໄດ້ຖ່າຍໃຫ້ເບິ່ງ ເນື່ອງຈາກວ່າມັນຕິດກັນກັບບ່ອນເຮັດວຽກ. ອັນນີ້ຄືທາງດ້ານຫຼັງ ຫຼັງຄານີ້ເຮົາຊິເອົາຂຶ້ນແບບຈຸໆ ໂຕນັ້ນເລີຍບໍ່? ລົງມາຕ່ຳກວ່າ ຕ່ຳກວ່າເນາະ ຈະຕ່ຳກວ່າໜ້ອຍໜຶ່ງພີ່ນ້ອງເນາະ ແຕ່ວ່າຕ້ອງໄດ້ຈຸທາງດ້ານໃນ ຕ່ຳກັບອັນກຳແພງເລີຍ ຫຼືວ່າຕ່ຳກັບຝາຜະໜັງນັ້ນແຫຼະເນາະ. ຫ້ອງຄົວນີ້ຈະກວ້າງ ຫ້ອງນ້ຳນີ້ຈະແຄບໜ້ອຍໜຶ່ງພີ່ນ້ອງ ເພິ່ນຈະຫຍັບອອກມານີ້. ອັນນີ້ກໍຄືຫ້ອງນ້ຳເນາະ ອັນນີ້ຄືຫ້ອງນ້ຳນີ້ພີ່ນ້ອງ ມາດຕະຖານເນາະ ທີມງານຊ່າງເພິ່ນເຮັດ. ຫ້ອງຄົວຈະກວ້າງ ເພາະວ່າອອກທາງຫຼັງກໍໄດ້ເດ້ ດັງໄຟ ນັ້ນນີ້ກໍໄດ້ໝົດ ແຕ່ວ່າຖ້າດັງໄຟນີ້ ຖ້າດັງເຕົາຖ່ານນີ້ໄຄແນ່ ແຕ່ຖ້າດັງໄມ້ນີ້ ໂອ້ ສັງກະສີຢາກງາມສ່ຳໃດກໍງາມແຫຼະ ອາລູຊິງນີ້ ນີ້ຄືຈັ່ງຊີ້ນີ້ ດຳປື້ໆ ເລີຍລະ. ນີ້ແຫຼະ ນີ້ ທາງດ້ານນີ້ເພິ່ນກໍເທມາລຽບຮ້ອຍພີ່ນ້ອງ ນ້ຳນີ້ ໂອ້ ຄັກເນາະ ທີມງານເຮົາເຮັດນີ້ເລັ່ງງານ ແກະໄປທາງນີ້ເນາະ ກໍເປັນຫ້ອງຄົວແລ້ວໂຕນີ້ ເປັນຫ້ອງຄົວລຽບຮ້ອຍ ມີປະຕູອອກທາງດ້ານນີ້ເນາະ ປະຕູຫຼັງບ້ານໂຕນີ້ ເພື່ອຈະອອກໄປເຮັດວຽກເຮັດງານ ຫຼືວ່າຫົດຜັກໝີ່ສີ່ຊໍ ບາງເທື່ອເຮົາບໍ່ຢາກອອກທາງໜ້າເດ້ ເຮົາຕ້ອງປ້ອງກັນໄວ້ອອກທາງຫຼັງນຳ. ແລ້ວພໍ່ເຖົ້າ ໂອ້ ຍໍບລັອກອີກ ຄັກເດ້ພີ່ນ້ອງ ວິວອອກໄປປຸບເຫັນທຳເລ ທຳມະຊາດສວຍງາມ ໄມ່ມີທີ່ຕິພີ່ນ້ອງເອີຍ ງາມຫຼາຍ ງາມຫຼາຍເນາະ. ຫ້ອງນ້ຳຢູ່ນັ້ນ ແລ້ວເຮົາຈະເຮັດໃຫ້ຊ່າງອຸ້ມເພິ່ນເຈາະທໍ່ລະບາຍ ທໍ່ສົ່ງນ້ຳ ແລ້ວຊິຊື້ທໍ່ໃຫຍ່ມາໃສ່ໂຕນະ ທໍ່ລະຕໍ່ນ້ຳເສຍອອກໄປພຸ້ນ ໄດ້ບໍ່? ໄດ້ເນາະ. ໄດ້. ເພາະວ່າອາບນ້ຳໃນຫ້ອງນ້ຳ ແລ້ວຕ້ອງໄດ້ຕໍ່ທໍ່ອອກພຸ້ນພີ່ນ້ອງ ແລ້ວຊິໃຫ້ມັນອອກຕາມແຄມນີ້ ຕໍ່ນ້ຳອອກໄປພຸ້ນ ເພາະວ່າເຮົາຊິໃຫ້ໄຫຼນີ້ກໍ ມັນກໍຖາມວ່າໄດ້ບໍ່ກໍໄດ້ ແຕ່ໄລຍະຍາວກໍ ມັນກໍຕ້ອງໄດ້ອັນນັ້ນເດ້ພີ່ນ້ອງເອີຍ ໄປຈັດການລະບົບລະບຽບເຂດນີ້ເນາະ. ຄາດວ່າມື້ນີ້ນີ້ ກະວ່າກໍ່ນີ້ສຳເລັດບໍ່ ທີມງານຊ່າງ? ຮະ? ໄດ້ ບາງເທື່ອເນາະ. ແມ່ນ ກໍ່ຂຶ້ນບິດວົງກົບແລ້ວກໍປະ. ກໍ່ຂຶ້ນເທິງວົງກົບແລ້ວກໍປະ ແລ້ວກໍມີແຕ່ກຽມມາເທຄານທັບເນາະ. ໂອ້ ໂອເຄ ເພິ່ນວ່າມື້ນີ້ຖືວ່າບາງທີນີ້ອາດຈະສຳເລັດມື້ນີ້ເນາະ ໃນການກໍ່ເຮົາທາງດ້ານນີ້ເນາະ. ຖືວ່າເພິ່ນເລັ່ງງານເນາະ ທີມງານກະ ເພິ່ນກະຢູ່ນີ້ດົນລະເນາະ. ຖືວ່າມື້ນີ້ກະວັນທີເທົ່າໃດລະ? ວັນທີຫຍັງມື້ນີ້? ວັນທີ 7 ບໍ່? 7 ວັນທີ 7 ແລ້ວເດ້ພີ່ນ້ອງເອີຍ ມື້ນີ້ເນາະ. ວັນທີ 7 ຖືວ່າຄົບ 1 ເດືອນແລ້ວທີ່ທີມງານເຮົາມາເຮັດວຽກຢູ່ນີ້. ແຕ່ຖ້າສົມມຸດວ່າບໍ່ມີການຕໍ່ເຕີມອອກທາງດ້ານຫຼັງນີ້ ກໍຄືຊິແລ້ວແຕ່ດົນແລ້ວພີ່ນ້ອງເນາະ ກໍຊິແລ້ວໄວແລ້ວ ປະມານອາທິດລະບໍ່ຈັກທີ່ວ່າແລ້ວນີ້ ທີ່ສຳເລັດ. ແຕ່ວ່າອັນນີ້ມີໂຄງການເພີ່ມມາເລື້ອຍໆ ເພີ່ມມາເລື້ອຍໆ ເລີຍເຮັດໃຫ້ທີມງານເຮົານີ້ຕ້ອງໄດ້ຕໍ່ເວລາໄປອີກ ຄືດັ່ງຊ່າງອຸ້ມນີ້ແຫຼະ. ນີ້ ເອົາ ມາເບິ່ງນຳກັນພີ່ນ້ອງ ວິທີ ຢ່າຕື່ນເຕັ້ນເດ້ ເວລາຖ່າຍຄລິບເພິ່ນຕື່ນເຕັ້ນ FC ເພິ່ນທ່າເຈີດບໍ່ເອົາເດ້ ຊ່າງອຸ້ມເອີຍ. ເບິ່ງເອົາເດີພີ່ນ້ອງເດີ ອັນນີ້ຝີມືຂອງຊ່າງອຸ້ມໃນການທາສີທາຫຍັງເພິ່ນເນາະ. ກໍຄືເພິ່ນເຮັດວຽກອັນນີ້ມາ ຊຳນານງານນີ້ມາກໍດົນລະເນາະ. ແຕ່ເພິ່ນນີ້ຍັງຖືວ່າວຽກງານນີ້ສັງເພິ່ນເກັ່ງໝົດເລີຍເນາະ ບໍ່ເກັ່ງຢ່າງດຽວ ບໍ່ທັນມີເມຍພີ່ນ້ອງເນາະ. ຈີບຜູ້ສາວບໍ່ຕິດຈັກເທື່ອເພິ່ນວ່າ. ເອົ້າ ໃຜຢາກຈີບເອົາສາວລາວສາວໄທກໍເບິ່ງເອົາເດີພີ່ນ້ອງເດີ. ຫາຍາກເດ້ພີ່ນ້ອງເອີຍ ຄົນເຮັດວຽກເຮັດງານ ເຮັດເຮືອນເຮັດຊານ. ຄັນວ່າໄດ້ຊ່າງອຸ້ມໄປເປັນຫົວໜ້າຄອບຄົວນີ້ ຖືວ່າເຮືອນນີ້ບໍ່ຕ້ອງເຮັດເລີຍ ບໍ່ຕ້ອງຈ້າງອີກພີ່ນ້ອງເອີຍ. ຊ່າງອຸ້ມເຮັດເອງແມ່ນບໍ່? ເຮັດເອງ ເຮັດເອງ. ຊ່າງອຸ້ມເຮັດເອງເລີຍເນາະ. ອັນນີ້ເຄື່ອງລາວນະ ຕົວນີ້ນັ້ນ ນີ້ ຊ່າງອຸ້ມເພິ່ນຈັດການເອງຕາມລະບົບເລີຍ. ຖືວ່າແລ້ວຈາກນີ້ນີ້ຍັງມີໂຄງການຕໍ່ອີກເນາະ ຊ່າງອຸ້ມເນາະ. ແມ່ນ. ຢູ່ທາງທ່າແຂກບໍ່? ແຂກ. ທາງວຽງເດ້ ໄດ້ໄປບໍ່? ທາງວຽງໄປປີກາຍນີ້. ທາງວຽງ ໂອ້ ທາງວຽງໄປປີກາຍນີ້ເນາະ. ແມ່ນ. ແຕ່ດຽວນີ້ເຂົາຈອງໂຕທ່າແຂກແມ່ນບໍ່? ແຂກ. ໂອ້ ເຂົາໂທນຳຢູ່ນີ້. ໂທນຳຈ້ຳໆຢູ່ເດ້ພີ່ນ້ອງເອີຍເນາະ. ຄືວ່າແຫຼະ ຄົນຫຼໍ່ເນາະ ຫຼໍ່ ຫຼໍ່ບລັອກ ຫຼໍ່ເສົາ ຫຼໍ່ປູນ ຫຼໍ່ຫຍັງ ແຕ່ຕົວຈິງກໍຫຼໍ່ເນາະ. ອັນນີ້ສ່ຽວຢອກສ່ຽວຊື່ໆ ພີ່ນ້ອງເນາະ. ໂອ້ ເບິ່ງພໍ່ເຖົ້າເພິ່ນກໍໄດ້ ຂົນບລັອກໄດ້ພີ່ນ້ອງ. ລໍ້ມີອັນໜຶ່ງ ແຕ່ວ່າໃສ່ປູນເນາະ ຕ້ອງໄດ້ໃຊ້ເຫື່ອແຮງຂົນເອົາ ແຕ່ກໍບໍ່ເປັນຫຍັງເນາະ. ພໍ່ເຖົ້າເພິ່ນຜູ້ກ້າມເປັນມັດເປັນມັດຢູ່ພີ່ນ້ອງ. ແຂງແຮງໄດ້ລະບໍ່? ແຂງແຮງ. ໄດ້ອອກກຳລັງກາຍແຂງແຮງ ເພິ່ນວ່າ ເຫື່ອອອກ ເຫື່ອສັດເຫື່ອອອກແລ້ວແຂງແຮງ ສະບາຍໆ. ຕອນແລງສາມສາວມາບໍ່ແຕ່ລະມື້? ມາ. ມາເນາະ. ເພິ່ນຈະທາເສັ້ນໄວ້ກ່ອນເນາະ ກໍຄືເພິ່ນຈະມີອັນນັ້ນທາງໃນເອົາລະ ເປີດກັບອັນນັ້ນເອົາມາເລີຍເດ້. ຍັງເດ້. ຍັງບໍ່? ຕ້ອງການບໍ່? ຈັກໜ້ອຍເນາະ. ເຟີດກັບອັນພຽກນະ ຊື້ມາແລ້ວ. ຖືວ່າງານໂຕນີ້ແມ່ນຊ່າງອຸ້ມຕ້ອງເປັນຜູ້ເກັບທຸກລາຍລະອຽດ. ຕໍ່ສີນີ້ຄັນຊິໃຫ້ງາມມັນຂຶ້ນກັບຊ່າງເນາະ. ຄັນຊ່າງເຮັດດີມັນກໍງາມເນາະ ແຕ່ຖ້າສົມມຸດເຮົາທາມົ້ວ ເນື່ອງຈາກບໍ່ງາມແລ້ວ ສີກໍຍັງຊິບໍ່ພໍອີກເນາະ. ສະນັ້ນຊ່າງນີ້ເພິ່ນຕ້ອງໄດ້ເຮັດເອງ ຕ້ອງບູລະນະຮັກສາ ຕ້ອງເຮັດເອງທຸກຢ່າງ ມັນຈັ່ງຊິງາມ ມັນຈັ່ງຊິເພີເຟັກ. ຄັນເອົາເມືອຮອບດຽວບໍ່ໄດ້ກໍປະອີກກ່ອນ ເອົາເມືອສົ່ງຮອບໜຶ່ງຈະມາເອົາໃໝ່ເດີ. ພໍດີພີ່ນ້ອງທາງພໍ່ເຖົ້າພີ່ນ້ອງເພິ່ນຂໍມານຳ ຕັ້ງແຕ່ເພິ່ນໄປເຮັດວຽກຢູ່ເມືອງນອງ ແລ້ວກໍເລີຍຕິດລົດມາ ແຕ່ວ່າທາງເຂົ້າບ້ານສາມສາວຍາກໆ ເນື່ອງຈາກວ່າເຂົາເຈົ້າມີການຂຸດຄົ້ນເອົາແຮ່ຊາຍອີ່ຫຍັງຫັ້ນແຫຼະ ກໍເລີຍບໍ່ຕຸກ ເລີຍບໍ່ເອົາລົດເຂົ້າໄປ. ຄັນເອົາເຂົ້າໄປນີ້ເປື້ອນໝົດນີ້ລົດເນາະ ເພື່ອຊິໄປລ້າງ ເພື່ອຊິໄປຂັດໄປເກົາອີກ ອອກໃໝ່ອີກ. ແຖວນີ້ມັນບໍ່ມີບ່ອນລ້າງລົດພີ່ນ້ອງ ກໍເລີຍວ່າໃຫ້ລູກຊາຍເພິ່ນອອກມາເອົາ. ລູກຊາຍເພິ່ນກໍມີລົດຢູ່ເນາະ. ເອົາແລ້ວບັດນີ້ເນາະ ທາໃໝ່ອີກແມ່ນບໍ່? ທາໄປໃຫ້ໝົດກ່ອນ. ໂອ້ ແນວນັ້ນໄດ໋ພີ່ນ້ອງ. ມື້ນີ້ຖືວ່າດົນແລ້ວທີ່ວ່າບໍ່ໄດ້ ດົນໆເທື່ອເນາະ ຕັ້ງແຕ່ຄລິບໄປເອົາໝາກໄຟຢູ່ບ້ານ ຢູ່ອັນນັ້ນ ສາມສາວທີ່ໄດ້ຖ່າຍຊ່າງອຸ້ມ. ມື້ນີ້ສາມສາວບໍ່ຢູ່ ຖ່າຍຊ່າງອຸ້ມຊະ. ຕົວແທນຂອງຜູ້ສາວ. ບາງເທື່ອມີສາວໄທບໍ່ເນາະ ສົນໃຈຊ່າງອຸ້ມ ກໍຕິດຕໍ່ມາຫາບ່າວຕຸກເດີ. ພໍໄດ້ໄປເຮັດງານຢູ່ໄທ ພໍໄດ້ໄປເຮັດງານຢູ່ປະເທດໄທເນາະ ພໍຊິໄດ້ມີຄົນຈ້າງເນາະ ພໍຊິໄດ້ມີຄົນດູແລຫົວໃຈເນາະ. ສາວໄທມັກຢູ່ບໍ່ຊ່າງອຸ້ມ? ມັກ ມັກ ມັກເນາະ. ມັກ. ເອົາ ຖາມວ່າສາວໄທຊິມັກເຈົ້າບໍ່ເທົ່ານັ້ນ. ສາວໄທຊິມັກບໍ່ກຳມະກອນນີ້ເນາະ? ກຳມະກອນຂາຍແຮງງານໄດ໋ນີ້ພີ່ນ້ອງໄດ໋. ແຮງງານ. ແຕ່ວ່າກຳມະກອນດຸ ກຳມະກອນໝັ່ນຈັ່ງຊີ້ກໍເປັນຕາເອົາຢູ່ດອກເນາະ. ຫາເຊົ້າກິນຄ່ຳເຮັດໄດ້ ເຊົ້າກິນຄ່ຳເນາະ. ບໍ່ຮອດຄ່ຳຍັງບາງທີ ຢາກກ່ອນແລ້ວບໍ່? ກິນຕອນສວຍ ກິນຕອນສວຍ ຫາເຊົ້າກິນສວຍ. ນີ້ແຫຼະຄືຝີມືເນາະ ທີ່ເຮົາປຽບບໍ່ໄດ້ພີ່ນ້ອງເນາະ. ອາຊີບຂອງແຕ່ລະຄົນແຕກຕ່າງກັນ ເກັ່ງຄົນລະຢ່າງເນາະ. ຄືບ່າວຕຸກເຂົາເກັ່ງເວົ້າ ເກັ່ງວ່າ ເກັ່ງປາກເນາະ. ແຕ່ໃຫ້ໄປເກັ່ງຄືຊ່າງອຸ້ມນີ້ກໍບໍ່ເກັ່ງແລ້ວນີ້ເນາະ. ຊ່າງອຸ້ມເວົ້າເກັ່ງເລື່ອງຕົບແຕ່ງ ເລື່ອງອອກແບບ ເລື່ອງເຮັດເຮືອນເຮັດຊານ ເວົ້າງ່າຍໆຊະ. ເຈົ້າມາກໍມ່ວນແດ່ ມ່ວນແດ່ບໍ່? ເຈົ້າເມືອຊິເຮົາມາ ມ່ວນ. ເຈົ້າເຫງົາບໍ່? ວ່າແມ່ພໍ່ເຖົ້າໂທມາ ຕຸກຮອດແລ້ວບໍ່ ວ່າຟລໍຣິດາ ຟລໍຣິດາ ຍັງບໍ່ເຫັນໄດ້ ມາຕອນແລງອີກ ມາຈອບອີກ ຍັງບໍ່ເຫັນ. ພໍ່ເຖົ້າຟ້ອງມາໜ້າພໍ່ເຖົ້າເລີຍ ຟ້ອງເນາະ. ໂອ້ ຄັນບ່າວຕຸກເມືອລະເຫງົາເພິ່ນວ່າເນາະ. ເມືອສອງມື້ເດ້ເນາະ ເມືອວຽກແດ່ ລູກສາວກໍບໍ່ສະບາຍແດ່ ກໍເລີຍບໍ່ໄດ້ມາພີ່ນ້ອງເນາະ. ແລ່ນເຕັ້ນ ແລ່ນໃຕ້ແລ່ນເໜືອຢູ່. ມື້ຄືນນີ້ກໍທາຢາທາຫຍັງໃຫ້ຢູ່. ແມງຜັກຫົມຍ່ຽວໃສ່ ໂອ້ ຫົວເຂົ່ານະ ທັງຫົວເຂົ່າ ທັງຕີນ ທັງມື ໝຸ່ນໝົດ. ບັດນ້ຳຢາງເຫຼືອງຍ້ອຍຢູ່ວານນີ້ ກໍເລີຍບໍ່ໄດ້ມາ. ທາ ຢ້ານແຕ່ຍ່ຽວໃສ່ຕານະ. ບໍ່ຕິແລ້ວ ແມ່ບໍ່ມີເວລາເບິ່ງມັນນະ ມັນພັດດື້. ນັ້ນແຫຼະຈັ່ງບໍ່ມາ ອີ່ຕົນມັນວານ. ເຫັນກິນຕາຍແມງ. ຊຽງຂວາງເນາະ. ເອີ ຊຽງຂວາງ. ໃຜພາກິນເນາະ. ທອດກິນບໍ່? ໄປທອດກິນແລ້ວກໍຕາຍຊ້ຳ. ທອດ ໄປທອດແມງຜັກຫົມພີ່ນ້ອງເອີຍ. ແຕ່ຂະໜາດຢາງມັນກໍຍັງ ມັນຍ່ຽວໃສ່ກໍຍັງເປື່ອຍແລ້ວ ກະໂຕຄົນເຮົາເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ຄືອັບເດດລ່າສຸດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ສຳລັບບ້ານສາມສາວເນາະ. ຖືວ່າສາມສາວບໍ່ຢູ່ ດຽວສາມສາວມາຍາມໃດ ບ່າວຕຸກຊິສຳພາດຄວາມຮູ້ສຶກຂອງນ້ອງໆເພິ່ນ ຫຼັງຈາກທີ່ວ່າໄດ້ບ້ານ. ສາມສາວນີ້ມາໝົດສາມຄົນບໍ່? ແກ້ວຕາເຊົາແລ້ວເນາະ. ເຊົາແລ້ວເພິ່ນວ່ານີ້ ພີ່ນ້ອງ ອັບເດດລ່າສຸດເລີຍ. ໂອ້ຍ ເນາະ ມັນກະເທບນີ້ມັນກະຫາເຮືອນທີ່ວ່າສົມບູນແບບຄືຈັ່ງຊີ້ນີ້ຍາກແລ້ວພີ່ນ້ອງເນາະ. ຫຼັງດຽວໃນບ້ານຕຸ່ມລີເລີຍເນາະ ແນມມາເດັ່ນຕະການຕາ. ນີ້ເຫັນໜ້າຮ້ານ ເຂົ້າມາປຸບນີ້ງາມໆ ຖ້າເຮົາຂາຍເຄື່ອງຂາຍຫຍັງກໍຈະເຫັນໝົດເລີຍເນາະ. ແຕ່ຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບທຸກຄອມເມັນຂອງ FC ທຸກທ່ານທີ່ຫວັງດີກັບສາມສາວເນາະ ວ່າຢາກໃຫ້ເຮັດປະຕູນີ້ດ້ານໜຶ່ງ ແລະດ້ານໜຶ່ງນີ້ເຮັດປະຕູເລື່ອນຄືຈັ່ງຊີ້ ເພື່ອຈະປ້ອງກັນເມື່ອເວລາຄົນແຂກຄົນແນມເຂົ້າມາ ຈຶ່ງບໍ່ເຫັນແບບສິ່ງຂອງທີ່ມີຄ່າອີ່ຫຍັງຕ່າງໆ. ແຕ່ທີ່ຈິງແລ້ວກະຂອບອົກຂອບໃຈເນາະ ທຸກຄອມເມັນຫັ້ນແຫຼະ ເພາະວ່າທຸກຄົນຄິດແຕກຕ່າງກັນ ຊິໃຫ້ຄິດຄືກັນໝົດມັນເປັນໄປບໍ່ໄດ້. ກໍເນື່ອງຈາກວ່າເຂົາເຈົ້າຈະຂາຍເຄື່ອງຫັ້ນແຫຼະເນາະ ຈຶ່ງເຮັດ ຢາກໄດ້ຂໍປະຕູມ້ວນທັງສອງຂ້າງເນາະ. ແຕ່ຖ້າສົມມຸດເຮັດຂ້າງໜຶ່ງເນາະ ອອກມາມັນອາດຈະຂີ້ລ້າຍກໍເປັນໄປໄດ້ພີ່ນ້ອງເນາະ. ເຮົາເຮັດສອງຂ້າງຈັ່ງຊີ້ມັນງາມ ອັນໜຶ່ງຫັ້ນນະເນາະ. ອັນທີສອງກໍເພື່ອ ບໍ່ແມ່ນແຕ່ເພື່ອຄວາມສວຍຄວາມງາມເນາະ ເພື່ອໃນອະນາຄົດເບື້ອງໜ້າ ນ້ອງໆເພິ່ນນີ້ຢາກຂາຍເຄື່ອງເນາະ ຢາກມີເງິນມີຄຳເກັບເນາະ ເພິ່ນຈຶ່ງໄດ້ເຮັດ ເພິ່ນຈຶ່ງໄດ້ມັກແບບນີ້ ສະໄຕແບບນີ້ ເພິ່ນມັກຖືກອົກຖືກໃຈເພິ່ນແລ້ວ ອັນໜຶ່ງ. ອັນສອງກະ ບ່າວຕຸກກໍໄດ້ບອກຊ່າງອຸ້ມແລ້ວວ່າທາງດ້ານໃນເນາະ ຫຼວງຕາເພິ່ນຝາກມາ ແລ້ວກະ FC ຄອມເມັນມາຫຼາຍ ວ່າໃຫ້ເຮັດກັນຂະໂມຍໃຫ້ເນາະ ທາງດ້ານໃນຫ້ອງຂອງສອງສາວເພິ່ນ ສາມສາວເພິ່ນນັ້ນເນາະ ທາງດ້ານໃນຂອງສາມສາວ ເພື່ອປ້ອງກັນອັນຕະລາຍຕ່າງໆ ເນາະ ແລ້ວກໍປະຕູທາງຫຼັງບ້ານເຮົາກໍໄດ້ເຮັດອອກທາງຫ້ອງຄົວໃຫ້ແລ້ວ ກັນເປື້ອນເຮົາກໍເຮັດໃຫ້ລຽບຮ້ອຍແລ້ວເນາະ ທີມງານຊ່າງອຸ້ມບໍລິການໃຫ້ລຽບຮ້ອຍ ຖືວ່າບໍ່ມີທີ່ຕິແລ້ວພີ່ນ້ອງເນາະ. ມີແຕ່ຖ້າເບິ່ງມື້ວັນສຳເລັດ ກໍຄືມື້ໃດເນາະ ທີ່ວ່າຊິໄດ້ຂຶ້ນເຮືອນຂຶ້ນຊານເທົ່ານັ້ນແຫຼະ ບັດນີ້ເນາະ ກໍບໍ່ໄດ້ມີອີ່ຫຍັງ. ນີ້ແຫຼະ ປະມານນີ້ພີ່ນ້ອງເນາະ ສຳລັບບ້ານສາມສາວ ທີ່ບ່າວຕຸກມາອັບເດດໃນມື້ນີ້. ໂອເຄທ່ານຜູ້ຊົມເນາະ ອັນນີ້ຄືຄລິບວິດີໂອລ່າສຸດທີ່ມາອັບເດດບ້ານສາມໃບເຖົາແຫ່ງເມືອງໂຕ້ຍ ກໍຄືບ້ານນ້ອງທິດາ ວາສະໜາ ແລ້ວກໍແກ້ວຕາ ຖືວ່າອັບເດດໄປ ຄວາມສຳເລັດນີ້ຄືບໜ້າໄປປະມານ 90 ເປີເຊັນແລ້ວທ່ານຜູ້ຊົມເນາະ ຍັງແຕ່ຫ້ອງນ້ຳ ແລ້ວກໍຫ້ອງຄົວ ຫ້ອງນ້ຳຕິດຫ້ອງຄົວ ປຸບ ລຽບຮ້ອຍໂຕນັ້ນເນາະ. ຖືວ່າເລື່ອງອື່ນ ຕົວຢ່າງທ່ານຜູ້ຊົມຄອມເມັນມາວ່າ ຢາກໃຫ້ເທກັນເປື້ອນເນາະ ກໍເທລຽບຮ້ອຍທັງສອງຂ້າງແລ້ວເນາະ ແລ້ວກໍທາງດ້ານໃນ ບັດຊ່າງອຸ້ມກໍຖືວ່າ ທາເກັບສີລາຍລະອຽດ ກຳລັງເກັບສີລາຍລະອຽດລຽບຮ້ອຍເລີຍຕອນນີ້ເນາະ ແລ້ວກໍຊິສືບຕໍ່ເຮັດບ່ອນທີ່ກັນຂະໂມຍນັ້ນເນາະ ແລ້ວກໍທາງດ້ານຫຼັງ ແລ້ວກໍຖືວ່າສຳເລັດເສັດສິ້ນເດ້ ສຳລັບບ້ານສາມສາວ. ເອົາ ດຽວຄລິບຕໍ່ໄປ ວິດີໂອຕໍ່ໄປ ບ່າວຕຸກຈະມາອັບເດດບ້ານສາມສາວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກ່ອນ. ສຳລັບຄລິບວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາມ